ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ. ອຸ່ນກະຊັກຜ້າຕາກຜ້າແລ້ວລຽບຮ້ອຍພີ່ນ້ອງເອີຍ. ເຜີບໍ່ໄດ້ອອໂຕ້ນີ້ພີ່ນ້ອງ. ຢູ່ກັບເຖົ້າໂຊກເດີພີ່ນ້ອງເດີ. ເຂົ້າມາຢູ່ໃນຫ້ອງນຳປ້າທຸ. ທຸລູກ ທຸ. ສະບາຍດີ ແນວໃດ? ສະບາຍດີ ສະບາຍດີ. ທຸ ທຸກ່ອນ ທຸ. ເຫັນບໍ່? ໂຊກເຮັດເປັນແນວຕໍ່ເດ້. ທຸດູ ທຸ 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 ໂຊກ ທຸ ທຸ. ແພງແມ່ເດີພີ່ນ້ອງ. ຊີ້ເຂົ້າມາ ຢ້ານແມ່ເອົາອັນເຖົ້າໂຊກເດ້. ຢູ່ກັບເດັກໆຈ້າ. ຢາກຮື້ທ້ອງໄດ໋ນີ້ຫະ. ບໍ່ຮື້ລະຮື້ ເຮັດພາສາເຂົາ ເວລາຖ່າຍຄລິບລະຢາກຮື້ທ້ອງ ຮື້ທ້ອງ ໂຊທ້ອງໄດ໋ນີ້. ແຕ່ເບິ່ງເດີ ອຸ່ນຊິແພງວ່າ ທຸ. ເອີຍ ເປັນຕາຊັງນີ້ ນີ້. ໂອ້ຍ ແພງນີ້ ມາຫາປ້າມາ. ໂອ້ຍ ແພງນີ້ ແພງນີ້ ແພງ ແພງນີ້. ຂ້າງນີ້ກໍໄດ້. ໂອ້ຍ ຢ້ານແຕ່ແມ່ແພງອັນນ້ອງ. ທຸລະແມ່ບອກເຈົ້າ ທຸກັບລູກ ທຸ. ລູກຫຼ້າທຸລູກ. ເປັນຫຍັງ? ເປັນຫຍັງ? ໂອ້ຍ ເໝັນດາກ ໄດ້ກອງດາກໃສ່ນີ້. ແມ່ຈີດຊວນໄປຫາເຫັດມື້ເຊົ້ານີ້ພີ່ນ້ອງເອີຍ. ອຸ່ນບໍ່ໄດ້ໄປນຳລາວ ເຮົາຍາກລູກແລ້ວ ລະບໍ່ມີໃຜເອົາລູກໃຫ້ລາວວ່າ. ລາວກໍເລີຍວ່າປະໄວ້ນຳຕາຖຳວ່າ. ໂອ້ຍ ປະໄວ້ນຳຕາຖຳ ບໍ່ໄວ້ໃຈພີ່ນ້ອງ. ຂະໜາດຢູ່ນຳໂຕເອງພີ່ນ້ອງ ຢູ່ກັບອຸ່ນເນາະພີ່ນ້ອງເນາະ. ມື້ເຊົ້ານີ້ອຸ່ນເຂົ້າອາບນ້ຳ ເພິ່ນກໍໄຫ້ຢາກເຂົ້າຫ້ອງນ້ຳນຳ ຢາກອາບນ້ຳນຳ ກໍເລີຍເອົາອາບນ້ຳນຳ. ເອົາອາບນ້ຳນຳລະພັດວ່າເກືອບ ໂອ້ຍ ພີ່ນ້ອງເອີຍ ບໍ່ຢາກຄິດສະພາບອຸ່ນນະ. ຊິໄປເປີດນ້ຳ ແຕ່ວ່ານ້ຳໃນຖັງອະມັນມີຢູ່ພີ່ນ້ອງເນາະ ແຕ່ວ່າອຸ່ນນະຕັກໃສ່ອັນ ມັນມີອັນອ່າງອາບນ້ຳຂອງອອໂຕ້ເນາະ ຢູ່ໃນຫ້ອງນ້ຳເນາະ. ອ່າງອາບນ້ຳມີແລ້ວ ແຕ່ວ່າຕັກນ້ຳໃສ່ເພິ່ນ ລາວກໍອາບ ລາວກໍຫຼິ້ນຂອງລາວຢູ່ໃນອ່າງຂອງລາວຫັ້ນແຫຼະ. ແລ້ວອຸ່ນກໍເລີຍວ່າ ອາບຖ້າແມ່ເດີ ແມ່ຊິໄປເປີດສະວິກ ເພາະວ່າເຮືອນອຸ່ນນະມັນໃຊ້ໄດສົ່ງເດ້. ຖ້າເປີດສະວິກ ເປີດໄຟອັນສະວິກອັນໄດສົ່ງຫັ້ນແຫຼະ ນ້ຳມັນຈຶ່ງຊັດຫັ້ນນະພີ່ນ້ອງ ນ້ຳມັນຈຶ່ງມາແຮງ. ແຕ່ຖ້າວ່າສົມມຸດວ່າ ຮັລໂຫຼວ່າ ແຕ່ຖ້າວ່າປິດແລ້ວ ນ້ຳມັນກໍຊິບໍ່ອອກມາ ເພາະມັນບໍ່ມີແຮງດັນຫັ້ນນະພີ່ນ້ອງ. ກໍເລີຍໃຫ້ລູກອາບນ້ຳຖ້າໃຫ້ອອໂຕ້ ລາວກໍຫຼິ້ນ ລາວກໍຫຼິ້ນປົກກະຕິ ລາວກໍຊາມ ເພາະວ່າອຸ່ນກໍເຄີຍປະໃຫ້ລາວຫຼິ້ນຢູ່ເນາະພີ່ນ້ອງເນາະ. ອອກໄປເປີດສະວິກພີ່ນ້ອງເອີຍ ກັບມາພັດວ່າຫົວຊີ້ ອັນຫົວສັກລົງອ່າງຖັງດຳນັ້ນນະ ຕີນຊີ້ຂຶ້ນມາເທິງ. ໃຄອຸ່ນເຫັນ ອຸ່ນກໍອັນໄປຍໍຂຶ້ນມາຫັ້ນ ສະໝັກນ້ຳ ໜ້າຕາແດງໝົດພີ່ນ້ອງເອີຍ ແດງໝົດ ໄຫ້ແທ້ໄຫ້ວ່າເຫຼືອໃຈ ໄຫ້ ເພິ່ນຊົງໄປຢຽບອັນຂອບອັນກະຊາມເພິ່ນນັ້ນແຫຼະ ອັນກະຊາມອາບນ້ຳຂອງລາວຫັ້ນນະ ອ່າງອາບນ້ຳລາວນະ ລາວໄປຢຽບຂອບແລ້ວຈັກຊິຍື່ເອົາອີສັງ ເພິ່ນຖິ້ມລົດຖິ້ມອີສັງລົງແລ້ວ ຖັງດຳຫັ້ນນະ ຫົວສັກລົງຕີນຊີ້. ອຸ່ນມາແລ້ວໄປເປີດສະວິກມາແລ້ວເອີ້ນບ່າວທຳ ຊິຖາມບ່າວທຳ ຊິເວົ້ານຳບ່າວທຳພີ່ນ້ອງເອີຍວ່າ ບໍ່ໄດ້ໄປລ້າງອັນອ່າງນ້ຳໃຫ້ອັນອຸ່ນບໍ່ ອຸ່ນວ່າ. ເອີ້ນທຳ ທຳຢູ່ກໍບໍ່ຕອບ ຕາທຳກໍເປີດເພງຟັງຢູ່ໃນຫ້ອງນອນຫັ້ນນະ ກໍເລີຍຢ່າຊະ ກໍເລີຍຍ່າງເຂົ້າມາເລີຍ. ຄັນໄປເວົ້ານຳຕາທຳກໍຊິເຫິງຢູ່ພີ່ນ້ອງ. ພໍດີເຂົ້າມາກໍພໍດີເຫັນເລີຍ ພໍດີຈະໆເລີຍ ພໍດີຫົວຈຸ່ມລົງ ກໍພໍດີຕີນຊີ້ຂຶ້ນ ອຸ່ນກໍດຶງຫ້າວຂຶ້ນມາເລີຍ. ອາບນ້ຳນຸ່ງເຄື່ອງໃຫ້ແລ້ວລຽບຮ້ອຍ ອຸ່ນກໍໄປຊັກເຄື່ອງບາດນີ້ ຊັກເຄື່ອງກໍປະ ຄິດວ່າເພິ່ນຫຼິ້ນໃນເຮືອນນີ້ ໄຂ່ມຸກເບິ່ງໃຫ້ແດ່ເດີວ່າ ປ້າຊິຕາກເຄື່ອງເນາະ ຊັກເຄື່ອງແລ້ວແຫຼະ. ແລ້ວພັດໄຂ່ມຸກມາເບິ່ງ ເອົ້າ ບໍ່ເຫັນໄດ໋ ບໍ່ເຫັນໃນຫ້ອງ ບໍ່ເຫັນຢູ່ໃສ ພາກັນເລາະຫາອີກບາດນີ້. ບໍ່ແລ້ວ ໄປເຫັນຢູ່ທາງ ເຜີບໍ່ໄດ້ໄດ້ພີ່ນ້ອງເອີຍ ເດັກນ້ອຍນີ້ເຜີບໍ່ໄດ້ໄດ້ເລີຍ. ເຖົ້ານັ້ນກໍຮັລໂຫຼ ຮັລໂຫຼຢູ່ພີ່ນ້ອງ ເຖົ້າໂຊກ ຮັລໂຫຼ. ຮັລໂຫຼ ຮັລໂຫຼ ໂທຫາໃຜໂຊກ? ຮະ? ໂທຫາໃຜ? ເຜີບໍ່ໄດ້ພີ່ນ້ອງ ບໍ່ຢາກຄິດສະພາບ ຖ້າສົມມຸດວ່າອຸ່ນນະ ຊ້າປະມານ 10 ນາທີ 5 ນາທີ 10 ນາທີ ເດັກນ້ອຍເນາະ. ແບບມັນບໍ່ໄດ້ເຫິງຄືຜູ້ໃຫຍ່ເດ້ພີ່ນ້ອງ ເດັກນ້ອຍແຮງໄວ ຊ້າຈັກ 5 ນາທີນີ້ ໂອ້ ບໍ່ຢາກຄິດສະພາບເລີຍ ໂອ້ນ ພີ່ນ້ອງເອີຍ. ອໍໂຕ້ນີ້ກໍສະໝັກນ້ຳແລ້ວ ດັງບໍ່ດັງນີ້ແດງໝົດແລ້ວ ເພິ່ນໄຫ້ແລ້ວນີ້ ແລ້ວກໍສີ້ຫ້ອງນ້ຳ ວືບໆ ຢາກຮ້າຍພີ່ນ້ອງ ຢາກຮ້າຍ ຕົວເອງຫົວສັກລົງ ຕົວເອງເຮັດເອງ. ໂອ້ຍ ໂອ້ນນີ້ບໍ່ມີທີບຢູ່ເລີຍພີ່ນ້ອງເອີຍ ບໍ່ຢາກຄິດສະພາບເລີຍ ບ່າວເຕ້ລາວຊິຮ້າຍໂອ້ນວ່າຊັ້ນແຫຼະພີ່ນ້ອງເອີຍ. ຢ່າດື້ເດີຊິເຈົ້າເດີ ຫາແນວຕັ້ງກ້ອງພີ່ນ້ອງເອີຍ ຊິເວົ້າ ໂອ້ນກໍຊິມາຕອບຄອມເມັນ FC ເນາະພີ່ນ້ອງເນາະ ເວົ້າເລື່ອງອໍໂຕ້ແຫຼະພີ່ນ້ອງເອີຍ ລາວດື້ແຮງ. ໂຊກ ຢ່າຖິ້ມລົງເດີ ຂອງປ້າເດີໂຊກເດີ ບັກຫຼ້າບໍ່ຖິ້ມເດີ ມາໃຫ້ປ້າມາ ເອົາມາ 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 ເອົາມາໂທລະສັບຫາ ເອົາມາໃຫ້ປ້າ ມາ ໄປກົດມົ້ວຊົ່ວນີ້ ເກືອບຄຶດກິນແໜງ ຄັນຊ້າຈັກ 5 ນາທີນີ້ ໂອ້ຍ ບໍ່ຢາກຄຶດສະພາບເລີຍພີ່ນ້ອງເອີຍ. ເຄີຍປະໄວ້ຢູ່ພີ່ນ້ອງເອີຍ ເຄີຍປະອໍໂຕ້ອາບຫຼິ້ນມື້ນີ້ແຫຼະ ຫາກບໍ່ຄິດວ່າລາວຊິໄປຢຽບຂອບກະຊາມອັນນັ້ນແຫຼະ ພັດເອົາຫົວສັກລົງ ປຸ້ມລົງຫັ້ນນະ ເຮົາເດັກນ້ອຍນີ້ແຫຼະ ໂອ້ນຈະບໍ່ຢາກໄປໃສ ບໍ່ຢາກເຮັດຫຍັງພີ່ນ້ອງເອີຍ ເຜີແປັບດຽວ ຫັ້ນເດ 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 ເຜີແປັບດຽວເລີຍ ສັດອອກພຸ້ນໄປພີ້ໂລດໃດ໋ ສັດອອກທາງພຸ້ນ ໄປໄລ່ງົວພີ່ນ້ອງ ເຫັນງົວຢູ່ແຕ່ທາງພຸ້ນ ໄປໄລ່. ເຂົ້າມາດື້ ໂອ້ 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 ດື້ແທ້ ເຮີ ເຮີ ດື້ ດື້ ເຮີ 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 ເດັກໆອອກໄປນອກແລ້ວພີ່ນ້ອງ ບ່າວຕາຖ້ຳເພິ່ນໃຫ້ອັນໄປສົ່ງເພິ່ນ ເພາະວ່າອ້າຍໃຫ້ໄປຊ່ອຍວຽກຢູ່ສະຫວັນ ໄປຂຸດອີ່ຫຍັງ ຊິເອົາທໍ່ລົງເຮັດຫ້ອງນ້ຳ ປະມານນີ້ແຫຼະ ເພິ່ນໃຫ້ໄປສົ່ງເພິ່ນ ໂອ້ນກໍເລີຍອັນໃຫ້ນ້ອງເມຍເພິ່ນອອກໄປສົ່ງ ແຕ່ວ່ານ້ອງເມຍບໍ່ໄດ້ໄປພີ່ນ້ອງເອີຍ ໄປແຕ່ບ່າວຕາຖ້ຳ ເພາະວ່າຍັງຊິມີອີກນ້ອງເມຍເພິ່ນອີກຜູ້ໜຶ່ງ ແລ້ວກະເມຍເພິ່ນອີກຊິມາມື້ນີ້ຫຼືມື້ອື່ນນີ້ແຫຼະເນາະ ມາພີ່ນ້ອງ ມາຫາວຽກເຮັດ ແລ້ວໄຮ່ແລ້ວນາ ແລ້ວມາຫາວຽກເຮັດວ່າຊັ້ນ ໃຫ້ໂອ້ນຫາວຽກໃຫ້ພີ່ນ້ອງ ວຽກກະຫາໃຫ້ຢູ່ ເອົາໄປສົ່ງກໍໄດ້ ແມ່ມາແລ້ວໄປ ຈະເອົາໄປສົ່ງເຮົາໄປ. ນ້ອງເມຍມຶງເດຊະ ມັນຊິໄປນຳບໍ່? ບໍ່ ບໍ່ໄປ. ຫາ ບໍ່ໄປກໍໃຫ້ມັນລະໄປສົ່ງ. ບໍ່ ຂັບລົດບໍ່ເປັນ ລາຈະລົດຢຽບຢູ່ຫັ້ນນະ ເຂົາລະໄປໄປ. ເອີ ໂອເຄ. ມາຮອດກ່ອນນະ. ມີ FC ເພິ່ນຖາມເນາະ ເພິ່ນເວົ້າວ່າ ບ່າວແພນ ສາວນຸກຍັງໄມ່ກັບຈາກປະເທດໄທເຫລອ? ແບບເພິ່ນໄປເຮັດງານຫັ້ນນະເນາະ ພີ່ນ້ອງເນາະ ພໍ່ກັບແມ່ນາງໄຂ່ມຸກນີ້ນະ ຍັງບໍ່ໄດ້ກັບບໍ່? ແລ້ວກໍມີ FC ຄົນໜຶ່ງເພິ່ນວ່າ ວ່າຊິຖາມຢູ່ ເພິ່ນວ່າເນາະ ຍັງເດີພີ່ນ້ອງເດີ ສາວນຸກກະ ເພິ່ນເວົ້າວ່າຊິມາເດືອນ 9 ພີ່ນ້ອງ ເດືອນ 8 ເດືອນ 9 ເດີພີ່ນ້ອງ ເດືອນ 8 ນີ້ແມ່ນເດືອນສິງຫາ ເດືອນ 9 ນີ້ແມ່ນເດືອນກັນຍາບໍ ປະມານນີ້ແຫຼະເນາະພີ່ນ້ອງເນາະ ເພິ່ນຊິມາ ເພິ່ນວ່າ ແຕ່ກະຟັງເບິ່ງກ່ອນ ຖ້າມີເງິນແລ້ວກະມາ ບໍ່ມີເງິນແລ້ວກະບໍ່ມາ ເພິ່ນວ່າເນາະ ເພິ່ນກະຊິຢູ່ເຮັດງານຕໍ່ເນາະພີ່ນ້ອງ ເພາະວ່າເຮັດບັດ MOU ເດ້ ໄດ້ເງິນມາ ເພິ່ນເວົ້າ ເພາະວ່າເຮັດວຽກຢູ່ຫັ້ນນະ ເດືອນໜຶ່ງ 9000 ແຕ່ວ່າກະກິນຢູ່ເອງເນາະພີ່ນ້ອງເນາະ ມັນກະເລີຍແບບເຮັດບັດແດ່ ຈ່າຍຄ່າບັດແດ່ ໝົດເງິນພຸ້ນແຫຼະ ໝົດຄ່າເຮັດບັດແຮງງານພຸ້ນແຫຼະພີ່ນ້ອງເອີຍ ມັນຈຶ່ງຊິມີເງິນເກັບ ເພິ່ນເວົ້າ ຍັງບໍ່ໄດ້ມາ ເພິ່ນເວົ້າວ່າຊິມາເດືອນ 9 ນີ້ກະຟັງເບິ່ງ ເພິ່ນເວົ້າວ່າຟັງເບິ່ງກ່ອນ ບາງທີກະມາ ບາງທີກະບໍ່ໄດ້ມາເນາະພີ່ນ້ອງເນາະ ຊິຢູ່ຫາເງິນ ເພາະວ່າມື້ມາກັບໄປຢູ່ພຸ້ນກະມີຄ່າເທົ່າກັນ ເພິ່ນເວົ້າຫາ ກໍມັນເນຍ ມັນມີຄ່າເທົ່າກັນ ກະເລີຍແບບເບິ່ງກ່ອນເນາະພີ່ນ້ອງເນາະ ກະໂທມາຢູ່ມື້ຄືນນີ້ ກະໂທມາຫາໂອ້ນຢູ່ມື້ຄືນນີ້ ໂທມາ ໂທມາຫາ ໂທມານະຢູ່ ຖາມຂ່າວຖາມຄາວຢູ່ ໂທມາຫຼິ້ນມາຫຍັງຢູ່ ສາວນຸກກະໄດ້ ແມ່ຈີດມາແຕ່ຫາເຫັດ ຈັກໄດ້ບໍ່ໄດ້ ໄດ້ບໍ່ແມ່? ໄປພີ່ນ້ອງໄປເບິ່ງເຫັດນຳແມ່ຈີດບາດນີ້. ສະບາຍດີເດີພີ່ນ້ອງ ໝົດສູ່ຜູ້ສູ່ຄົນ ເຮົາກໍມາແຕ່ປ່າຫາເຫັດ. ໄດ້ບໍ່ເບິ່ງດູ? ໂອ້ ຖ່າຍຄລິບຢູ່ບໍ່ ໄປຫາເຫັດນີ້? ຖ່າຍນີ້ ລຸ້ນນີ້ໄປຊິບໍ່ໄດ້. ປ້າ ແຕ່ດອກໃຫຍ່ໆ ແມ່ຈະໄປຮອດໃສນີ້? ເລາະຍາມມື້ນີ້ແຫຼະ ປ້າ ທາງໂຄກນ້ຳປານີ້. ປ້າ ເຫັດເຜາະຊະນະ ໜ່ວຍໃຫຍ່ແທ້ນະ. ຮະ ເກັບຜັກອອກກ່ອນ. ເອົາ ເກັບອອກ ເກັບອອກ. ເອົ້າ ເມັດພົນມາເລີຍ. ນີ້ ຂອງແທ້ ໄດ້ດອກດຽວ. ໄດ້ດອກດຽວອະ. ດອກດຽວ ນີ້ ມັນຊິກິນຕາໜຶ່ງ. ໂອ້ໂຕ ປ້າ ປ້າ ເອົາໂຕ້ນະແມ່ ເອົານີ້ເຊື່ອງໄວ້ໄດ້ ບໍ່ໄດ້ໄດ໋ ເອົາໂຕ້ ເຫັນເອົາໂຕ້ໄຫ້ໄປນຳໄດ໋. ເອົາເຂົ້າມາແລ້ວ ຈັກອອກກ່ອນແລ້ວ ບັກທຳກໍເອົາໄປຖ່າຍເຮືອນອົດພຸ້ນລະ. ຂີ່ລົດຈັກອອກກ່ອນທຳ ກູຊິຍ່າງໄປ ກູຊິຍ່າງໄປນີ້. ມັນກໍໄຫ້ໄປນຳ. ເອົາມັນເຂົ້າມາເດັກນ້ອຍ ຈຸນະຫາ. ແກງແມ່ເອີຍ ແກງເຫັດເນາະ ສົດຮ້ອນໆ. ຈະແກງກໍແກງ. ໜຶ້ງກໍຍັງ ພີ່ນ້ອງເອີຍ ມື້ວານນີ້ ໜຶ້ງມື້ວານນີ້. ໂອ້ຍ ອະໄລ ເມັດພົນມາ ບໍ່ປຽກບໍ່ນີ້ ຕຸບໆມາແລ້ວ. ໄປແລ້ວ ດ່າງມາຮອດລະ. ຊັກເຄື່ອງ ພີ່ນ້ອງເອີຍ ອົນກໍໄດ້ ຊັກມື້ວານຖັງໜຶ່ງ ຊັກນີ້ຖັງໜຶ່ງ. ຫັ້ນ ມືດມາແລ້ວ ບໍ່ປຽກບໍ່ວະ? ເຂົ້າມາ ເຂົ້າມາ. ອົນກໍໄປສົ່ງບ່າວຕາຖຳມາແລ້ວລຽບຮ້ອຍ ພີ່ນ້ອງ. ຈັກມື້ໃດແຫຼະລາວມາ ບ່າວຕາຖຳກໍໄດ້ ໄປຂຸດຫ້ອງນ້ຳປະມານສອງສາມມື້ພຸ້ນບໍ ຫຼືວ່າແນວໃດເນາະ ພີ່ນ້ອງເນາະ. ເອົາ ລາໄປແລ້ວ ພີ່ນ້ອງ ຄລິບນີ້ພໍ້ຄລິບໜ້າ ສະບາຍດີ ພີ່ນ້ອງ ບາຍ.